ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ສະເດັດເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງເປັນທາງການໃນລະຫວ່າງວັນທີ 17 ຫາ 21 ພະຈິກ 2025. ເຊິ່ງໃນວັນທີ 18 ພະຈິກ 2025 ທີ່ທຳນຽບປະທານປະເທດ, ພະນະທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ໃນໂອກາດນີ້, ພະນະທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມປີຕິຍິນດີ ແລະ ຍິນດີຕ້ອນຮັບອັນອົບອຸ່ນມາຍັງສົມເດັດເຈົ້າຍິງໄອໂກະ ທີ່ໄດ້ສະເດັດມາຢ້ຽມຢາມລາວຢ່າງເປັນທາງການ ໃນທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດນຳກັນ ແລະ ຄົບຮອບ 60 ປີທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ລາວ. ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທຳອິດສຳລັບການຢ້ຽມຢາມທາງການຢູ່ຕ່າງປະເທດຂອງສົມເດັດເຈົ້າຍິງໄອໂກະ ແລະ ຖືເປັນຂີດໝາຍອັນສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດ ລາວ ແລະ ຍີ່ປຸ່ນ. ໃນການພົບປະ, ພະນະທ່ານນາງ ປານີ ຢາທໍຕູ້ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດລະຫວ່າງລາວ ແລະ ຍີ່ປຸ່ນ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຂຶ້ນເປັນກ້າວໆ. ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນ, ໂດຍສະເພາະແມ່ນການພັດທະນາຊັບພະຍາກອນມະນຸດ, ການສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ລາວ ແລະ ອື່ນໆ, ອັນໄດ້ປະກອບສ່ວນສຳຄັນໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່ານັບມື້ນັບດີຂຶ້ນ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລາວ. ພະນະທ່ານນາງ ປານີ ຢາທໍຕູ້ ຍັງໄດ້ສະແດງຄວາມຫວັງວ່າ ການຢ້ຽມຢາມທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້, ສົມເດັດເຈົ້າຍິງໄອໂກະ ຈະເປັນຂີດໝາຍອັນສຳຄັນທາງປະຫວັດສາດ ການພົວພັນຮ່ວມມືຂອງສອງປະເທດ ລາວ ແລະ ຍີ່ປຸ່ນ ແລະ ອວຍພອນໄຊອັນປະເສີດມາຍັງສົມເດັດເຈົ້າຍິງໄອໂກະ ຂໍໃຫ້ສຳເລັດຜົນທຸກປະການ ຕະຫຼອດການສະເດັດຢ້ຽມຢາມລາວໃນຄັ້ງນີ້. ໃນໂອກາດດຽວກັນນີ້, ສົມເດັດເຈົ້າຍິງໄອໂກະກໍໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍ ແລະ ນັບຖືມາຍັງພະນະທ່ານນາງ ປານີ ຢາທໍຕູ້ ທີ່ໄດ້ຮັບການປະດັບຫຼຽນກຽດຕິຄຸນອາທິດອຸໄທຊັ້ນໜຶ່ງ ຈາກລັດຖະບານຍີ່ປຸ່ນໃນເດືອນມັງກອນປີ 2023 ທີ່ຜ່ານມາ, ເຊິ່ງແມ່ນຫຼຽນຂັ້ນສູງສຸດທີ່ລັດຖະບານຍີ່ປຸ່ນໄດ້ມອບໃຫ້ການນຳຂັ້ນສູງຂອງຕ່າງປະເທດ, ເຊິ່ງລັດຖະບານຍີ່ປຸ່ນໄດ້ຕີລາຄາສູງຕໍ່ການປະກອບສ່ວນອັນສຳຄັນໃນການສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ທັງໃນສາຍລັດ ແລະ ສາຍສະພາ. ນອກຈາກນີ້, ສົມເດັດເຈົ້າຍິງໄອໂກະຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະໄດ້ສືບຕໍ່ຮັບການສົ່ງເສີມ, ກໍຄືການຈັດຕັ້ງຜັນຂະຫຍາຍເປັນຄູ່ຮ່ວມຍຸດທະສາດຮອບດ້ານລາວ ແລະ ຍີ່ປຸ່ນ ໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນໄປໃນຊຸມປີຕໍ່ໜ້າ. ໃນຕອນຄ່ຳຂອງວັນດຽວກັນ ຍັງໄດ້ມີພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບຢ່າງເປັນທາງການ ໃຫ້ກຽດໃຫ້ແກ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໃນໂອກາດທີ່ສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການໃນຄັ້ງນີ້, ໂດຍການເປັນເຈົ້າພາບຂອງພະນະທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກດ້ວຍ.